ບາດນີ້ກະຊິໄດ້ເກັບຜັກກະແຍງຢູ່ທົ່ງນາເນາະ. ອັນນີ້ຄືທົ່ງນາຂອງຂ້າພະເຈົ້າເອງ. ບາດນີ້ເຮົາຊິໄດ້ເກັບຜັກກະແຍງຫຼາຍໆ ບາດນີ້ ນີ້ ຜັກກະແຍງຫວຽດ ພີ່ນ້ອງເອີຍ. ຂ້າພະເຈົ້າປູກຕອນຊ່ວງດຳນາ ພີ່ນ້ອງ. ຕອນນີ້ກະໄດ້ພໍ້ຜັກກະແຍງງາມໆ ພີ່ນ້ອງເອີຍ. ນີ້ຜັກກະແຍງນີ້ ຜັກກະແຍງຫວຽດເດີ ພີ່ນ້ອງເອີຍ. ຂ້າພະເຈົ້າປູກຊ່ວງດຳນາເດີ. ສ່ຳຊິເກັບ ພີ່ນ້ອງ. ມີແຕ່ງາມໆ ໂອ້ ຫຼາຍຂະໜາດ ມັນເກີດໂຕເປັນດອກເປັນດອກ ຜັກກະແຍງຫວຽດໝົດແຫຼະ. ນີ້ ຕອນນີ້ກະໄດ້ເກັບເດີ ພີ່ນ້ອງເດີ. ນີ້ ຜັກກະແຍງຫວຽດ ຕອນນີ້ກະໄດ້ຫຼາຍແລ້ວເດີ. ເຮົາຊິໄດ້ກັບແລ້ວ ຝົນຕົກ. ນີ້ ພີ່ນ້ອງເອີຍ ຜັກກະແຍງຫວຽດ. ອັນນີ້ແຫຼະຄືຜັກກະແຍງຫວຽດເດີ ບໍ່ແມ່ນຜັກກະແຍງທີ່ມັນເກີດຕາມທົ່ງນາເດີ ພີ່ນ້ອງເດີ. ນີ້ ທົ່ງນາຂອງຂ້າພະເຈົ້າເອງນີ້. ງາມບໍ່ ພີ່ນ້ອງເອີຍ? ໂອ້ ອອກດອກອອກຜົນແລ້ວເດີ. ຈັກໜ້ອຍກະຊິໄດ້ກ່ຽວ. ໂອ້ ແມງໂຕນີ້ມັນມາກິນນີ້ເອີຍ ຂະໜາດ. ເຮັດຈັ່ງໃດບັດນີ້ ແມງມາກິນບັດນີ້.